ຍເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບວຽກງານການສຶກສາຢູ່ໃນເຂດຫ່າງໄກທີ່ຍັງຂາດເຂີນດ້ານອຸປະກອນການສຶກສາ ແລະ ສິ່ງອຳນວຍຄວາມສະດວກອື່ນໆທີ່ຈຳເປັນສຳລັບສະຖານທີ່ການສຶກສາ ກໍຄືຢູ່ໃນໂຮງຮຽນທີ່ຍັງມີຄວາມຂາດເຂີນຢູ່. ດັ່ງນັ້ນ, ມາໃນຄັ້ງວັນທີ 2 ພຶດສະພາ 2026 ຢູ່ທີ່ເດີ່ນໂຮງຮຽນປະຖົມສົມບູນກຸດຫີນ, ທາງຄອບຄົວເທບມົນຕີ ແລະ ຄອບຄົວລັດຕະນະວິໄລ ຢູ່ທີ່ປະເທດສະຫະລັດອາເມລິກາ, ເຊິ່ງນຳໂດຍທ່ານ ສີສະຫວາດ ຫຼື ແຊມ ເທບມົນຕີ ແລະ ທ່ານພັນໂທ ພູມະໂລງ ເທບມົນຕີ ໃນນາມຜູ້ຕິດຕໍ່ປະສານງານຢູ່ທີ່ປະເທດລາວ, ພ້ອມດ້ວຍທ່ານ ທິບພະເດດ ແລະ ນາງ ມິມີ ລັດຕະນະວິໄລ ແລະ ຄະນະທີມງານທີ່ຢູ່ປະເທດສະຫະລັດອາເມລິກາ ໄດ້ນຳເອົາເຄື່ອງຊ່ວຍເຫຼືອມາມອບໃຫ້ແກ່ໂຮງຮຽນປະຖົມ, ໂຮງຮຽນມັດທະຍົມຕົ້ນກຸດຫີນ ແລະ ອົງການປົກຄອງບ້ານກຸດຫີນ ຂອງເມືອງອາດສະພອນ ແຂວງສະຫວັນນະເຂດ ເພື່ອໃຫ້ນຳໃຊ້ຕິດຕັ້ງຢູ່ໃນອາຄານຮຽນ ແລະ ສະໂມສອນຂອງຫ້ອງການບ້ານ, ໂດຍມີອຳນາດການປົກຄອງບ້ານ ແລະ ການຈັດຕັ້ງບ້ານ, ພະນັກງານບຳນານ, ຄູອາຈານ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ສຳລັບເຄື່ອງທີ່ນຳມາມອບຄັ້ງນີ້ ແມ່ນປະກອບມີພັດລົມຕິດຝາຈຳນວນ 28 ໜ່ວຍ, ຕູ້ນ້ຳຮ້ອນ, ຕູ້ນ້ຳເຢັນສາມໜ່ວຍ, ກະຕຸກໃສ່ນ້ຳດື່ມຂະໜາດ 20 ລິດຈຳນວນສາມກະຕຸກ, ປັກພວງໄຟສາມອັນ, ດອກໄຟຟ້າຫ້າຫຼອດ ແລະ ເຂົ້າໜົມຈຳນວນໜຶ່ງ, ລວມເປັນມູນຄ່າທັງໝົດ 60,000 ບາດສະກຸນເງິນໄທ ຫຼື ເທົ່າກັບ 42 ລ້ານກວ່າກີບ. ກ່າວຮັບເອົາເຄື່ອງຊ່ວຍເຫຼືອຄັ້ງນີ້ໂດຍແມ່ນທ່ານ ເວີນ ໄຊຍະດີ ຮອງນາຍບ້ານກຸດຫີນ ແລະ ກ່າວມອບໂດຍທ່ານ ສີສະຫວາດ ເທບມົນຕີ ຜູ້ປະສານງານ, ໂດຍຊ້ອງໜ້າຂອງແຂກທັງສອງຝ່າຍ ໄດ້ຮ່ວມເປັນສັກຂີພະຍານນຳ ແລະ ໂອກາດນີ້ ທາງໂຮງຮຽນກໍຄືອົງການປົກຄອງບ້ານກຸດຫີນ ກໍໄດ້ມອບໃບຍ້ອງຍໍສັນລະເສີນຂອງທ່ານຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງອາດສະພອນ ໃຫ້ແກ່ທ່ານ ສີສະຫວາດ ເທບມົນຕີ ແລະ ທ່ານ ທິບພະເດດ ແລະ ທ່ານນາງ ມິມີ ລັດຕະນະວິໄລ ເພື່ອເປັນການຍ້ອງຍໍຊົມເຊີຍຜົນງານຄຸນງາມຄວາມດີທີ່ໄດ້ເສຍສະຫຼະທຶນຮອນສ່ວນຕົວ ນຳເອົາເຄື່ອງຊ່ວຍເຫຼືອມາມອບໃຫ້ໂຮງຮຽນບ້ານກຸດຫີນໃນເທື່ອນີ້. ໂອກາດນີ້ທ່ານ ໝອນມີໄຊ ໄຊຍະວົງກົດ ຜູ້ອຳນວຍການໂຮງຮຽນມັດທະຍົມຕົ້ນກຸດຫີນ ກໍກ່າວສະແດງຄວາມຍ້ອງຍໍຊົມເຊີຍ ຂອບອົກຂອບໃຈເປັນຢ່າງສູງມາຍັງຄອບຄົວເທບມົນຕີ ແລະ ຄອບຄົວລັດຕະນະວິໄລ ທີ່ຢູ່ປະເທດສະຫະລັດອາເມລິກາ ທີ່ໄດ້ນຳເອົາເຄື່ອງຊ່ວຍເຫຼືອມາມອບໃຫ້ໂຮງຮຽນ ແລະ ບ້ານໃນຄັ້ງນີ້ ແລະ ໃຫ້ຄຳໝັ້ນສັນຍາວ່າຈະປົກປັກຮັກສາຄຸ້ມຄອງນຳໃຊ້ໃຫ້ເກີດປະໂຫຍດສູງສຸດ ແລະ ນຳໃຊ້ໃຫ້ມີຄວາມຍືນຍົງຍາວນານຕໍ່ໄປ ແລະ ຫວັງຢ່າງຍິ່ງວ່າ ໃນຕໍ່ໜ້າທາງຄອບຄົວເທບມົນຕີ ແລະ ຄອບຄົວລັດຕະນະວິໄລ ຈະສືບຕໍ່ໃຫ້ການຊ່ວຍເຫຼືອທາງບ້ານ ກໍຄືໂຮງຮຽນຕື່ມອີກໃນຕໍ່ໜ້າ. ໂອກາດດຽວກັນນີ້ ທາງໂຮງຮຽນພ້ອມດ້ວຍການຈັດຕັ້ງບ້ານກຸດຫີນ ກໍໄດ້ມີເຂົ້າສານຈຳນວນສອງກະສອບ ແລະ ຫວາຍ ມອບຄືນໃຫ້ແກ່ທ່ານ ສີສະຫວາດ ເທບມົນຕີ ແລະ ທ່ານພັນໂທ ພູມະໂລງ ເທບມົນຕີ ພ້ອມຄະນະທີມງານ ພ້ອມດ້ວຍຈັດພິທີບາສີສູ່ຂວັນໃຫ້ຕາມຮີດຄອງປະເພນີ. 2026 ນີ້ ຢູ່ທີ່ບ້ານນາໜອງຜຳ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຈັດງານປະເພນີບຸນບັ້ງໄຟປະຈຳປີຢ່າງຄຶກຄື້ນ. ເປັນກຽດເຂົ້າຮ່ວມໃນງານຄັ້ງນີ້ ມີທ່ານ ທະນະ ແກ້ວບຸນເຮືອງ ກຳມະການພັກເມືອງ ເລຂາຄະນະພັກຮາກຖານ ກຸ່ມບ້ານໂນນສະຫວ່າງ, ທ່ານ ກໍລະກັນ ໄຊຍະລິນ ກຳມະການພັກເມືອງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ, ຜູ້ປະກອບການທຸລະກິດ, ຫ້າງຮ້ານຕ່າງໆ ເຂົ້າຮ່ວມຢ່າງຫຼວງຫຼາຍ. ງານບຸນບັ້ງໄຟຢູ່ວັດບ້ານນາໜອງຜຳປີນີ້ ກໍຄືທຸກປີທີ່ຜ່ານມາ ຈັດຂຶ້ນເພື່ອເປັນການສືບສານຕຳນານຄວາມເຊື່ອຖື ຕາມຮີດຄອງປະເພນີມາແຕ່ບູຮານ. ເມື່ອຮອດລະດູທຳການຜະລິດ ຕ້ອງໄດ້ຈູດບັ້ງໄຟບູຊາ, ນັ້ນຄືຕຳນານຄວາມເປັນມາຂອງບຸນບັ້ງໄຟ. ດັ່ງນັ້ນ ເມື່ອຮອດເພັງ 15 ຄ່ຳເດືອນ 6 ລາວໃນທຸກໆປີ ຕ້ອງໄດ້ຈັດງານບຸນບັ້ງໄຟຈູດບູຊາ, ເຊິ່ງໄດ້ເຄີຍປະຕິບັດກັນມາແຕ່ດົນນານຫຼາຍເຊັ່ນຄົນແລ້ວ. ຕາມຄວາມເຊື່ອ ເພື່ອບູຊາເຈົ້າຖິ່ນເຈົ້າຖານ, ມະເຫສັກຫຼັກເມືອງ, ເທບພະເຈົ້າ, ເທບພະອິນ, ພະຍາແຖນ ທີ່ຄຸ້ມຄອງປົກປັກຮັກສາໃຫ້ຝົນຕົກຖືກຕ້ອງຕາມລະດູການ. ເຊິ່ງພາຍໃນງານໄດ້ມີຂະບວນແຫ່ທີ່ອອນຊອນ ແລະ ເຕັມໄປດ້ວຍເອກະລັກວັດທະນະທຳ ເປັນຕົ້ນແມ່ນຂະບວນຟ້ອນປະເພນີຂອງບ້ານ, ຂະບວນຟ້ອນຈາກນັກຮຽນໂຮງຮຽນມັດທະຍົມຕົ້ນນາໜອງຜຳ ແລະ ຂະບວນເຊິ້ງບັ້ງໄຟຂອງຊາວໜຸ່ມ ທີ່ສ້າງຄວາມເບີກບານມ່ວນຊື່ນໄປທົ່ວບ້ານ. ສຳລັບບັ້ງໄຟປີນີ້ລວມທັງໝົດມີ 45 ບັ້ງ, ເຊິ່ງບັນຍາກາດພາຍໃນງານແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນຂອງບັນດາມວນຊົນທີ່ເຂົ້າຮ່ວມຮັບຊົມການຈູດບັ້ງໄຟຂອງບັນດາຫ້ອງການບ້ານ ແລະ ບັນດາບໍລິສັດຫ້າງຮ້ານຕ່າງໆ ທີ່ໄດ້ຮ່ວມນຳເອົາບັ້ງໄຟຂອງຕົນມາຈູດຖວາຍບູຊາຕາມຄວາມເຊື່ອ, ເຊິ່ງບັນຍາກາດແມ່ນເຕັມໄປດ້ວຍສີສັນທີ່ເປັນເອກະລັກດ້ານວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງທ້ອງຖິ່ນ. 2026 ຈັດຂຶ້ນໃນຕອນແລງວັນທີ 30 ເມສາ 2026 ທີ່ສະໜາມຕີດອກປີກໄກ່ ແຂວງສະຫວັນນະເຂດ. ເຂົ້າຮ່ວມພິທີມີທ່ານ ທອງໃສ ໄຊຍະວົງຄຳດີ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ສົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ວຽງສະຫວັນ ແສງຈັນ ຮອງປະທານສະຫະພັນກິລາດອກປີກໄກ່ແຫ່ງຊາດ, ທ່ານ ປະລິນຍາເອກ ສຸກສົມພອນ ອະໂນໄທ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພ້ອມມີການນຳພັກລັດຂັ້ນແຂວງ, ກະຊວງ, ຕາງໜ້າສະຫະພັນດອກປີກໄກ່ແຫ່ງຊາດແຂວງ, ບໍລິສັດ, ຫ້າງຮ້ານ ແລະ ຫົວໜ່ວຍທຸລະກິດຕ່າງໆ ທີ່ໄດ້ໃຫ້ການສະໜັບສະໜູນ, ອຸປະຖຳ, ພ້ອມກຳມະການຕັດສິນ, ຄູຝຶກ ແລະ ນັກກິລາຈາກແຂວງຕ່າງໆອ້ອມຂ້າງເຂົ້າຮ່ວມ. ທ່ານ ພຸດທະມີໄຊ ພັນທະນາໄລ ປະທານສະຫະພັນກິລາດອກປີກໄກ່ແຂວງສະຫວັນນະເຂດ ກ່າວລາຍງານຕໍ່ເວທີວ່າ ການຈັດການແຂ່ງຂັນກິລາດອກປີກໄກ່ທົ່ວປະເທດ ຊິງຂັນທ່ານປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ລາຍການເບຍລາວແບດມິນຕັນຊູເປີຊີຣີ 2026 ສະໜາມທີ 2 ເປັນການແຂ່ງຂັນກິລາໃນລະດັບປະເທດ ແລະ ເປັນການຄັດເລືອກ ແລະ ເກັບຄະແນນສະສົມນັກກິລາໃນທັງໝົດ 21 ລາຍການແຂ່ງຂັນ ແລະ ນັກກິລາທົ່ວໄປໃຫ້ມີຄຸນນະພາບ, ແນໃສ່ໃຫ້ພົນລະເມືອງລາວ ກໍຄືຊາວແຂວງສະຫວັນນະເຂດ ມີສຸຂະພາບທີ່ແຂງແຮງ ແລະ ສາມາດສ້າງນັກກິລາແຂ່ງຂັນກັບພາກພື້ນ ແລະ ສາກົນໄດ້. ນອກຈາກນັ້ນ, ກິລາຍັງເປັນເຄື່ອງມືທາງການທູດ ເຊື່ອມຄວາມສຳພັນທີ່ດີເຊິ່ງກັນແລະກັນໃນສັງຄົມ ທັງພາຍໃນ ແລະ ຕ່າງປະເທດ. ສະນັ້ນ, ງານກິລາຄັ້ງນີ້ໄດ້ຈັດຂຶ້ນຕາມຈຸດປະສົງເປົ້າໝາຍຄື ເປັນໂອກາດສ້າງການພົວພັນ ແລະ ສ້າງຄວາມສາມັກຄີຮັກແພງ ລະຫວ່າງທ້ອງຖິ່ນ ແລະ ສູນກາງ ທັງພາກລັດ ແລະ ເອກະຊົນທົ່ວປະເທດ ເພື່ອເປັນການເສີມຂະຫຍາຍວຽກງານກິລາກາຍະກຳ ກໍຄືກິລາດອກປີກໄກ່ ເຂົ້າສູ່ຖັນແຖວພະນັກງານ, ຄູອາຈານ, ນັກສຶກສາຢ່າງກວ້າງຂວາງ, ຕໍ່ເນື່ອງ ແລະ ຫັນໄປສູ່ການພັດທະນາກິລາເຂົ້າສູ່ລະດັບມາດຕະຖານ, ເປັນການຍົກຄຸນນະພາບທາງດ້ານຮ່າງກາຍ ແລະ ຈິດໃຈ ເຂົ້າໃນການສຶກສາ, ຄົ້ນຄວ້າ, ຮ່ຳຮຽນ ເພື່ອກຽມພ້ອມປະກອບສ່ວນເຂົ້າໃນພາລະກິດການພັດທະນາເສດຖະກິດສັງຄົມ, ການປົກປັກຮັກສາ ແລະ ສ້າງສາປະເທດຊາດ, ສ້າງໂອກາດໃຫ້ນັກກິລາທຸກພາກສ່ວນໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ, ສ້າງນ້ຳໃຈສາມັກຄີຮັກແພງ, ມີລະບຽບວິໄນ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາຊັບພະຍາກອນມະນຸດ ແລະ ສະກັດກັ້ນສິ່ງປາກົດການຫຍໍ້ທໍ້ໃນສັງຄົມ, ເປັນໂອກາດຄັດເລືອກເອົານັກກິລາທີ່ດີເດັ່ນ, ຜູ້ມີພອນສະຫວັນເປັນຕົວແທນ ເພື່ອກຽມພ້ອມເຂົ້າຮ່ວມການແຂ່ງຂັນກັບພາກພື້ນ ແລະ ສາກົນ, ທັງກຽມຄວາມພ້ອມເພື່ອເປັນເຈົ້າພາບຈັດງານໃນລະດັບຕ່າງໆໃນອະນາຄົດ. ງານແຂ່ງຂັນກິລາດອກປີກໄກ່ຄັ້ງນີ້ປະກອບມີນັກກິລາເຍົາວະຊົນ ເຊິ່ງແບ່ງຕາມຮຸ່ນອາຍຸ U13 U15 U17 ແລະ U19 ທັງປະເພດດ່ຽວ, ຄູ່ ແລະ ຄູ່ປະສົມ. ນັກກິລາທົ່ວໄປມີປະເພດດ່ຽວຊາຍຍິງ, ຄູ່ຊາຍຍິງ ແລະ ຄູ່ປະສົມ ແລະ ນັກກິລາສະໝັກຫຼິ້ນ ເຊິ່ງສຸມໃສ່ນັກກິລາທີ່ມີອາຍຸ 18 ຫາ 50 ປີ ທີ່ບໍ່ແມ່ນນັກກິລາທີມຊາດ ຫຼື ອະດີດທີມຊາດ ອາຍຸ 35 ປີຂຶ້ນໄປ ແລະ ມີການຊິງໄຊເອົາລາງວັນລວມເປັນເງິນທັງໝົດ 145 ລ້ານກວ່າກີບ. ໂອກາດເປີດງານຄັ້ງນີ້ ທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະກຳມະການໂອລິມປິກແຫ່ງຊາດ, ສະຫະພັນກິລາດອກປີກໄກ່ແຫ່ງຊາດ, ຄະນະຮັບຜິດຊອບຈັດການແຂ່ງຂັນ, ພ້ອມສະແດງຄວາມປີຕິຍິນດີທີ່ໄດ້ຮັບກຽດເປັນເຈົ້າພາບໃນການຈັດງານຄັ້ງນີ້ນຳອີກ. ພິທີເປີດນຳໃຊ້ອາຄານຫ້ອງການບ້ານຫຼັງໃໝ່ຂອງບ້ານໂຄກໃຫຍ່ ເມືອງອຸທຸມພອນ ຈັດຂຶ້ນໃນວັນທີ 29 ເມສາ 2026 ທີ່ບ້ານໂຄກໃຫຍ່ ໂດຍການເຂົ້າຮ່ວມຂອງທ່ານ ຈັນຄູນຄຳ ດອນສະຫວັນ ຮອງເລຂາຄະນະພັກຮາກຖານກຸ່ມບ້ານພີນ, ທ່ານຮ້ອຍເອກ ບຸນເລັ່ງ ບຸດຕະຫົງ ນາຍບ້ານໂຄກໃຫຍ່ ພ້ອມຄະນະບ້ານ ແລະ ພໍ່ແມ່ປະຊາຊົນໃນບ້ານເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານຈາກທ່ານຮ້ອຍເອກ ບຸນເລັ່ງ ບຸດຕະຫົງ ກ່ຽວກັບປະຫວັດຄວາມເປັນມາ, ການເຕີບໃຫຍ່ຂະຫຍາຍຕົວຂອງບ້ານໂຄກໃຫຍ່ ເມືອງອຸທຸມພອນ ນັບແຕ່ມື້ສ້າງຕັ້ງຈົນເຖິງປັດຈຸບັນ ພາຍໃຕ້ການນຳພາຊີ້ນຳຂອງຄະນະພັກຄະນະນຳແຕ່ລະສະໄໝ, ເຊິ່ງສາມາດຍາດໄດ້ຜົນງານອັນພົ້ນເດັ່ນຫຼາຍດ້ານ. ການສ້າງຕັ້ງອາຄານ ແລະ ຫ້ອງການຫຼັງໃໝ່ຂອງບ້ານໂຄກໃຫຍ່ ເມືອງອຸທຸມພອນ, ເນື່ອງຈາກອາຄານຫ້ອງການຫຼັງເກົ່າໄດ້ນຳໃຊ້ເປັນເວລາຫຼາຍປີ ມີຄວາມຊຸດໂຊມເປ່ເພ, ສະຖານທີ່ຄັບແຄບ ແລະ ເປັນພື້ນທີ່ຕ່ຳ, ຮອດລະດູຝົນເກີດນ້ຳຖ້ວມຂັງ, ຫ້ອງເຮັດວຽກແອອັດ, ບໍ່ມີບ່ອນເກັບມ້ຽນອຸປະກອນ ແລະ ເຄື່ອງຮັບໃຊ້ຕ່າງໆ, ເຮັດໃຫ້ພົບຄວາມຫຍຸ້ງຍາກຫຼາຍບັນຫາ. ນອກນັ້ນ, ນັ້ນກໍຍັງເປັນການປັບປຸງພັດທະນາ ແລະ ຍົກລະດັບສະຖານທີ່ເຮັດວຽກໃຫ້ແກ່ພະນັກງານພາຍໃນບ້ານໃຫ້ມີຄວາມສະດວກສະບາຍ ແລະ ນັບມື້ດີຂຶ້ນເທື່ອລະກ້າວ. ອາຄານຫ້ອງການຫຼັງໃໝ່ນີ້ໄດ້ເລີ່ມລົງມືກໍ່ສ້າງແຕ່ວັນທີ 25 ເດືອນທັນວາ 2024. ສຳລັບງົບປະມານການກໍ່ສ້າງເບື້ອງຕົ້ນແມ່ນນຳໃຊ້ເງິນບໍລິຫານຂອງບ້ານ. ຫຼັງຈາກກໍ່ສ້າງກໍໄດ້ມີການປຸກລະດົມຈາກພາກສ່ວນສັງຄົມຜູ້ປະກອບ ມີລາຍລະອຽດດັ່ງນີ້: ທຶນສົມທົບຈາກທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງສະຫວັນນະເຂດ 43,880,000 ກີບ, ທຶນສົມທົບຈາກນັກທຸລະກິດ ແລະ ພໍ່ແມ່ປະຊາຊົນ ຈຳນວນເງິນ 18,020,000 ກີບ, ໄດ້ທຶນຄັງບໍລິຫານບ້ານມາຈາກລາຍຮັບຕ່າງໆ ເປັນຈຳນວນເງິນ 103,100,000 ກີບ, ລວມມູນຄ່າໃນການກໍ່ສ້າງທັງໝົດ 165 ລ້ານກີບ.